ເຕີມເຕັມຊັບສົມບັດໃຫ້ພວກເຮົາ, ຄວາມຝັນຂອງພວກເຮົາຈະເປັນຈິງ. ພວກເຮົາຈະຮ້ອງເພງພະລັດສະໝີໃຫ້ກັບພະເຈົ້າຂອງພວກເຮົາ. ພວກເຮົາຈະຊົມຊື່ນຍິນດີໃນການບັງເກີດຂອງພະຜູ້ຊ່ອຍໃຫ້ລອດຂອງພວກເຮົາ. ຮາເລລູຢາ. ປາກຂອງພວກເຮົາຈະເຕັມໄປດ້ວຍການຫົວເລາະ, ຄວາມສຸກຈະຫຼັ່ງຂຶ້ນຈາກປາກຂອງພວກເຮົາ. ພວກເຮົາໂສກເສົ້າ, ດຽວນີ້ພວກເຮົາຈະຮ້ອງວ່າ ຍິນດີ, ຍິນດີ. ພວກເຮົາຫຼົງທາງ, ດຽວນີ້ພວກເຮົາຈະແລ່ນກັບບ້ານດ້ວຍການຫົວເລາະ. ເພາະພະເຈົ້າໄດ້ອຸ້ມພວກເຮົາລຸກຂຶ້ນໃນບ່ອນທີ່ພວກເຮົາລົ້ມລົງ, ເພາະພະເຈົ້າໄດ້ຮັກສາຄຳໝັ້ນສັນຍາທີ່ພະອົງໃຫ້ໄວ້ມານານແລ້ວ. ໂອ້ ສາທຸການພະບິດາເຈົ້າຂ້າ, ຂອບຄຸນພະອົງເຈົ້າໃນເຊົ້າວັນນີ້ ໃຫ້ພວກລູກເຂົ້າມາສະຖານທີ່ສັກສິດແຫ່ງນີ້ທີ່ພະອົງໄດ້ປະທານໃຫ້. ໂອ້ ພະອົງເຈົ້າຂ້າ, ຂໍພະອົງເຈົ້າເປີດຈິດໄຂໃຈພວກລູກ, ພະບິດາ, ພະບຸດ, ພະວິນຍານບໍລິສຸດເຈົ້າ ຊົງນຳພວກລູກ, ພະອົງເອີຍ, ພວກລູກຈະຮ້ອງເພງສັນລະເສີນພະອົງເຈົ້າ, ຂໍໃຫ້ເປັນທີ່ຖວາຍກຽດແກ່ພະອົງເຈົ້າຂ້າ. ຂໍພະອົງເຈົ້າເປັນຜູ້ເປີດຈິດເປີດໃຈພວກລູກ, ຈະຮ້ອງເພງ ຫຼື ຈະອວຍພອນອັນໃດກໍຂໍພະອົງເຈົ້ານັ້ນເປັນທີ່ທ່າມກາງຂອງພວກລູກດ້ວຍ. ພວກລູກອ້ອນວອນອະທິຖານໃນນາມພະມະຫາເຢຊູຄຣິດເຈົ້າ. ອາເມນ. ອາເມນ. ຮາເລລູຢາ. ຈົ້າສູ່ໆຄົນເນາະ. ກໍເລີຍຂອບຄຸນພະເຈົ້າສຳລັບມື້ນີ້ ພະເຈົ້າເພິ່ນເຮັດໃຫ້ແບບວ່າໄດ້ສຳຜັດເລື່ອງຄວາມຮັກຂອງພະເຈົ້າ, ຄວາມອົດທົນ, ຄວາມຮັກ ທີ່ວ່າພະເຈົ້າເພິ່ນລົງມາໃນໂລກເນາະ, ເພິ່ນເປັນພະເຈົ້າ ເພິ່ນລົງມາໃນໂລກ ເພິ່ນມາຕາຍແທນບາບພວກເຮົານະ ພໍ່ແມ່ພີ່ນ້ອງ. ແບບວ່າເຖິງວ່າຄົນມະນຸດ ໂອ້ ຂອບໃຈເດີ ໂອລຳ ຂອບໃຈຫຼາຍ ໂອລຳ. ເຖິງວ່າມະນຸດຫັ້ນນະ ທຳຄວາມຜິດບາບເນາະ ແລ້ວກະມະນຸດນະທຳທຸກຢ່າງເພື່ອຂ້າພະເຢຊູຫັ້ນນະ, ແຕ່ພະເຢຊູເພິ່ນກະຍອມຕາຍຍ້ອນເພິ່ນຮັກພວກເຮົາເນາະ, ເພິ່ນຍອມຖ່ອມຕົວ ຍອມເສຍປຽບທຸກຢ່າງ. ເຂົາຂ້ຽນຕີເຂົານະ ພະເຈົ້າເພິ່ນກໍບໍ່ໄດ້ວ່າ ບໍ່ໄດ້ລົງໂທດເຂົາ. ແລ້ວບັດນີ້ພະເຈົ້າຕາຍບົນໄມ້ກາງແຂນແທນພວກເຮົາ ແລ້ວຫຼັງຈາກ 3 ວັນແລ້ວພະເຈົ້າຄືນພະຊົນເນາະ. ມື້ນີ້ເປັນມື້ທີ່ວ່າພວກເຮົາ ທີ່ວ່າພາກັນຫຼາຍຄົນທົ່ວໂລກກໍພາກັນຕຽມສະຫຼອງວັນງານຄຣິສມາສເນາະ. ກ່ອນພວກເຮົາຊິອະທິຖານ ຂ້ານ້ອຍຢາກເວົ້າໜ້ອຍໜຶ່ງເນາະ ແລະ ສຳຄັນກໍຄືວ່າໃຫ້ເຮົາເອົາເວລາໃຫ້ກັບພະເຈົ້າ. ເລື່ອງຂອງຂວັນຕ່າງໆ ມັນບໍ່ສຳຄັນສ່ຳພະເຢຊູ. ພະເຢຊູເປັນສຳຄັນນຳເບີໜຶ່ງເນາະ ພໍ່ແມ່ພີ່ນ້ອງ, ເພາະວ່າພະເຈົ້າຫັ້ນນະ ເພິ່ນໃຫ້ເຮົາມີຊີວິດຢູ່. ຍ້ອນວ່າພະຄຸນ ແລະ ຄວາມຮັກຂອງພະເຈົ້ານະ ພວກເຮົາຈຶ່ງມີຊີວິດຢູ່. ຍ້ອນວ່າພະຄຸນ ແລະ ຄວາມຮັກຂອງພະເຈົ້າ ພວກເຮົາຈຶ່ງມີຄອບຄົວເນາະ. ຖ້າບໍ່ມີພະຄຸນ ແລະ ຄວາມຮັກຂອງພະເຢຊູນີ້ ພວກເຮົາບໍ່ມີຫຍັງ ມີແຕ່ຄວາມຕາຍເນາະ ພໍ່ແມ່ພີ່ນ້ອງ. ເພາະສະນັ້ນ ພວກເຮົາຈຶ່ງໃຫ້ພະເຈົ້າໄດ້ຮັບກຽດ. ໃນເມື່ອເຮົາອະທິຖານ ເຮົາບໍ່ແມ່ນຊິອະທິຖານໃນໂບດລ້າໆ, ຢູ່ໃສເຮົາກໍອະທິຖານ, ເພາະວ່າການອະທິຖານນີ້ເປັນສິ່ງສຳຄັນທີ່ສຸດສຳລັບມະນຸດ, ເພາະວ່າມະນຸດທຸກຄົນຕ້ອງການພະເຢຊູ, ຜູ້ຍິງ ຜູ້ຊາຍ ເດັກນ້ອຍ ເຖົ້າແກ່ ຜູ້ໃຫຍ່ ຜູ້ນ້ອຍກໍຕ້ອງການພະເຢຊູ. ແລະ ກໍພະວິນຍານບໍລິສຸດຂອງພະເຢຊູຄຣິສເຈົ້າກໍບໍ່ໄດ້ຢູ່ໄກຈາກພວກເຮົາ, ເພິ່ນຢູ່ນຳພວກເຮົາ, ເພິ່ນຢູ່ໃນໃຈຜູ້ທີ່ເຊື່ອພະອົງເຈົ້າ ແລະ ເພິ່ນກໍສະຖິດຢູ່ນຳພວກເຮົາຕະຫຼອດ 24 ຊົ່ວໂມງ. ຢູ່ໃສເພິ່ນກໍຢູ່ນຳເຮົາໝົດທຸກຄົນ. ຜູ້ຢູ່ບ້ານແບບພໍ່ຂ້ານ້ອຍຢູ່ບ້ານດຽວນີ້ເນາະ ເພິ່ນກໍຢູ່ນຳພໍ່ຂ້ານ້ອຍເນາະ, ແລ້ວກໍຫຼາຍຄົນ ພໍ່ແມ່ພີ່ນ້ອງຂ້ານ້ອຍເຮັດວຽກຢູ່ນີ້ ເພິ່ນກໍຊ່ອຍ ເພິ່ນກໍຢູ່ນຳ. ແລ້ວພວກເຮົາມານີ້ ເພິ່ນກໍຢູ່ນຳພວກເຮົາ. ພວກເຮົາມານີ້ມາໃຫ້ກຽດພະເຈົ້າ, ມາສັນລະເສີນພະເຈົ້າ, ມາຍົກຍ້ອງພະເຈົ້າ, ມາອະທິຖານເພື່ອວ່າພວກເຮົາຈະເປັນຕາມນ້ຳພະໄທຂອງພະອົງເຈົ້າເນາະ. ເພາະສະນັ້ນພວກເຮົາທຸກຄົນນະ ຂ້ານ້ອຍຂໍໂທດ ຂ້ານ້ອຍບໍ່ໄດ້ຮ້າຍເນາະ, ແຕ່ວ່າຂ້ານ້ອຍແບບຕື່ນເຕັ້ນຫັ້ນນະ ທີ່ວ່າພະເຈົ້າເພິ່ນຮັກພວກເຮົາຫຼາຍເນາະ ແລ້ວເພິ່ນກໍລົງມາໃນໂລກນີ້ເນາະ. ເພາະສະນັ້ນໃນໂລກນີ້ກໍຕ້ອງໃຫ້ກຽດພະເຢຊູເນາະ. ເພາະສະນັ້ນພວກເຮົາຊິອະທິຖານໃຫ້ກຽດພະເຢຊູນຳກັນເນາະ. ຂອບຄຸນພະເຢຊູສຳລັບບັດນີ້, ຂອບຄຸນທີ່ພະອົງເຈົ້າໄດ້ໃຫ້ພວກຂ້ານ້ອຍໄດ້ມີໂອກາດເວລາມາຮ່ວມກັນອະທິຖານ ເພື່ອພວກຂ້ານ້ອຍຈະໄດ້ມີຊີວິດຕາມພະອົງເຈົ້າໄດ້ກຳນົດໄວ້, ເພື່ອພວກຂ້ານ້ອຍຈະເປັນຕາມພະອົງເຈົ້າຢາກໃຫ້ພວກຂ້ານ້ອຍເປັນແຕ່ລະມື້ແຕ່ລະວັນ. ສິ່ງໃດທີ່ພວກຂ້ານ້ອຍທຳຜິດພາດ ຂໍພະອົງເຈົ້າໃຫ້ອະໄພພວກຂ້ານ້ອຍດ້ວຍ ແລະ ພວກຂ້ານ້ອຍອະທິຖານຂັບໄລ່ພວກຜີມານຊາຕານ ວິນຍານຊົ່ວຮ້າຍທັງຫຼາຍໃຫ້ມັນອອກໜີຈາກພວກຂ້ານ້ອຍ, ບໍ່ໃຫ້ມັນຢູ່ໃນພວກຂ້ານ້ອຍ. ໃນຕົວພວກຂ້ານ້ອຍນີ້ ພວກຂ້ານ້ອຍຮັບເອົາແຕ່ພະເຢຊູ, ພວກຂ້ານ້ອຍຮັບເອົາແຕ່ພະວິນຍານຂອງອົງພະເຢຊູຄຣິສເຈົ້າເທົ່ານັ້ນ. ພວກຂ້ານ້ອຍບໍ່ຮັບເອົາວິນຍານຊົ່ວຮ້າຍ ວິນຍານບໍ່ດີອອກໄປຈາກພວກຂ້ານ້ອຍດຽວນີ້. ໃນພະນາມພະເຢຊູ ຂ້ານ້ອຍຂັບໄລ່ພວກຜີປີສາດຜີມານທັງຫຼາຍ, ພວກວິນຍານຊົ່ວທັງຫຼາຍ ມັນອອກໄປ ບໍ່ໃຫ້ມັນມາອີກໃນທີ່ນີ້. ໃນທີ່ນີ້ພວກຂ້ານ້ອຍ ແລະ ພວກເນເບີພວກຂ້ານ້ອຍທຸກຄົນ ເຕັມລົ້ນດ້ວຍພະວິນຍານບໍລິສຸດຂອງອົງພະເຢຊູຄຣິສເຈົ້າ. ຮາເລລູຢາ! ຂໍໃຫ້ພະເຈົ້າໄດ້ຮັບກຽດໃນວັນນີ້ ແລະ ສືບໆໄປ. ວັນນີ້ພວກຂ້ານ້ອຍຮັກພະເຢຊູ ແລະ ພວກຂ້ານ້ອຍອະທິຖານຂໍໃຫ້ພະເຢຊູໄດ້ຮັບກຽດ. ຫຼາຍໆຄົນທີ່ບໍ່ໄດ້ມີໂອກາດໄດ້ມາໃນວັນນີ້ ກໍຂໍໃຫ້ເພິ່ນໄດ້ມີໂອກາດໃນວັນຂ້າງໜ້າ. ຫຼາຍຄົນທີ່ນອນໂຮງໝໍຢູ່ ກໍຂໍໃຫ້ເພິ່ນໄດ້ຮັບການປິ່ນປົວຢ່າງດີຈາກແພດຈາກໝໍທຸກທ່ານ. ແພດໝໍທຸກທ່ານກໍທຳງານຢ່າງໜັກໜ່ວງ. ຂໍພະເຈົ້າຢູ່ກັບແພດໝໍທຸກທ່ານ, ປະທານສະຕິປັນຍາເຫື່ອແຮງໃຫ້ເພິ່ນ, ໃຫ້ເພີ່ມຂຶ້ນ ເພີ່ມຂຶ້ນ ເພື່ອເພິ່ນຈະໄດ້ຊ່ອຍພວກຂ້ານ້ອຍ ເໝືອນເພິ່ນຊິໄດ້ຊ່ອຍພວກຂ້ານ້ອຍມາແລ້ວ, ພວກຂ້ານ້ອຍກໍຫາຍດີແລ້ວ, ບໍ່ມີພະຍາດອັນໃດແລ້ວດຽວນີ້. ເພາະວ່າພະເຢຊູໄດ້ໃຫ້ສະຕິປັນຍາທ່ານແພດໝໍມາຊ່ອຍພວກຂ້ານ້ອຍ ແລະ ທຸກຄົນໃນປະເທດອາເມລິກາ, ພວກຂ້ານ້ອຍອະທິຖານ ຂໍໃຫ້ທຸກຄົນເປັນໄປຕາມນ້ຳພະໄທຂອງພະເຈົ້າ. ທຸກຄົນທົ່ວໂລກກໍຂໍໃຫ້ເປັນໄປຕາມນ້ຳພະໄທຂອງພະເຈົ້າ. ທຸກສິ່ງຢ່າງພວກຂ້ານ້ອຍທຳກໍຂໍໃຫ້ຖືກຕ້ອງຕາມນ້ຳພະໄທຂອງພະເຈົ້າ. ຂໍຢ່າໃຫ້ເປັນໄປຕາມໃຈມະນຸດ, ແຕ່ໃຫ້ເປັນໄປຕາມໃຈພະເຢຊູຄຣິສເຈົ້າເຖີດ. ພວກຂ້ານ້ອຍຮັກພະເຢຊູ, ອະທິຖານມອບທຸກສິ່ງຢ່າງ, ຂໍໃຫ້ພະເຈົ້າໄດ້ຮັບກຽດໃນວັນນີ້ ແລະ ສືບໆໄປເປັນນິດ. ຕໍ່ໄປພວກຂ້ານ້ອຍກໍຈະໄດ້ອະທິຖານຕາມພະເຈົ້າໄດ້ສອນໃຫ້ພວກຂ້ານ້ອຍໃນພະທຳຄຳພີໄດ້ກ່າວວ່າ: ຂ້າແດ່ພະບິດາຂອງຂ້າພະອົງທັງຫຼາຍ ຜູ້ຊົງສະຖິດໃນສະຫວັນ, ຂໍໃຫ້ພະນາມຂອງພະອົງເປັນທີ່ເຄົາລົບບູຊາ. ຂໍໃຫ້ລາຊະອານາຈັກຂອງພະອົງມາຕັ້ງຢູ່. ຂໍໃຫ້ເປັນໄປຕາມນ້ຳພະໄທຂອງພະອົງ ໃນສະຫວັນເປັນຢ່າງໃດ ກໍຂໍໃຫ້ເປັນຢ່າງນັ້ນທີ່ແຜ່ນດິນໂລກ. ຂໍຊົງໂປດປະທານອາຫານປະຈຳວັນໃຫ້ແກ່ຂ້າພະອົງທັງຫຼາຍໃນກາລະວັນນີ້. ຂໍຊົງໂປດຍົກໂທດໃຫ້ແກ່ຂ້າພະອົງ ເໝືອນຂ້າພະອົງໄດ້ຍົກໂທດໃຫ້ແກ່ຜູ້ທີ່ຜິດຕໍ່ຂ້າພະອົງນັ້ນ. ແລະ ຂໍຢ່າພາຂ້າພະອົງເຂົ້າໄປໃນການທົດລອງ, ແຕ່ຂໍຊົງໂປດໃຫ້ພົ້ນຈາກການຊົ່ວຮ້າຍ. ເຫດວ່າລາຊະອານາຈັກ, ລິດອຳນາດ ແລະ ພະລັດສະໝີ ກໍເປັນຂອງພະອົງສືບໆໄປເປັນນິດ. ອາເມນ. ຮາເລລູຢາ ຂອບຄຸນພະເຢຊູ. ໄປເຮົາຈະຖວາຍສັກ. ຂໍເຊີນພີ່ນ້ອງຮ່ວມອະທິຖານຖວາຍສັກນຳກັນເນາະ. ຖວາຍສັກ. ໂອ້ພະບິດາ ພະບຸດ ພະວິນຍານບໍລິສຸດ, ຂໍຈົ່ງລົງມາທ່າມກາງພວກຂ້ານ້ອຍໃນສະຖານທີ່ແຫ່ງນີ້ດ້ວຍເຖີດ. ະຄຸນພະອົງທີ່ພວກຂ້າມີສະຖານທີ່ແຫ່ງນີ້. ຂອບພະຄຸນພະອົງທີ່ໃຫ້ຊີວິດຂອງພວກຂ້ານ້ອຍ. ພວກຂ້ານ້ອຍຂໍຄວາມຮັກຊຶ່ງກັນແລະກັນອັນບໍລິສຸດທີ່ມາຈາກພະອົງ. ຂອບພະຄຸນ ຂອບພະຄຸນພະອົງທີ່ໃຫ້ພວກຂ້ານ້ອຍມີການງານທຳ ມີຊັບສິນທີ່ຈະຖວາຍຄືນໃຫ້ພະອົງໃນວັນນີ້. ຂໍໃຫ້ພະອົງຈົ່ງໄດ້ຮັບກຽດ ຜູ້ມີຖວາຍ ແລະ ບໍ່ມີຖວາຍ, ຫວັງວ່າພະອົງຈະເທພະພອນໃຫ້ແກ່ທຸກໆຄົນ. ຂອບພະຄຸນພະອົງ. ພວກຂ້ານ້ອຍຖວາຍດ້ວຍຄວາມເຕັມໃຈມາໃນພະນາມຂອງພະເຢຊູຄຣິສເຈົ້າ. ແຕ່ເຖິງຢ່າງໃດກໍຂໍໃຫ້ເປັນໄປຕາມພະໄທຂອງພະອົງ. ອາເມນ. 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 ພະເຈົ້າແຫ່ງຄວາມຊອບທຳທັງໝົດ ໂປດຊົງຮັບເອົາຂອງຖວາຍແຫ່ງຄວາມກະຕັນຍູເຫຼົ່ານີ້, ການຖວາຍຊີວິດຂອງພວກຂ້ານ້ອຍ. ຂໍຊົງຊຳລະລ້າງຂອງຖວາຍເຫຼົ່ານີ້ດ້ວຍໄຟຂອງພະອົງ, ເພື່ອວ່າຂອງຖວາຍເຫຼົ່ານີ້ຈະໄດ້ຮັບໃຊ້ໃນຈຸດປະສົງຂອງພະອົງ ແລະ ສ່ອງສະຫວ່າງດ້ວຍພະລັດສະໝີຂອງພະອົງ, ໂດຍພະນາມພະເຢຊູເຈົ້າ ຜູ້ຊົງເປັນພະເຈົ້າຂອງພວກຂ້ານ້ອຍທັງຫຼາຍ. ອາເມນ. Hallelujah, praise the Lord. Thank you, Jesus. We love you. ນີ້ເອົາໄປຮ້ອງນຳກັນເປັນເນາະ. ມື້ນີ້ມີແຕ່ຮ້ອງເພງຄຣິສມາດ. ມື້ນີ້ເປັນຄຣິສມາສເນາະ ສາມທິດທີ່ເຮົາຕຽມຕ້ອນຮັບເອົາພະເຢຊູທີ່ຈະມາບັງເກີດເນາະ ສາມອາທິດທີ່ຜ່ານມາ. ອັນນີ້ເປັນອາທິດທີສີ່ເນາະ ອາທິດທີ່ວ່າພະເຢຊູໄດ້ມາປະສູດເນາະ. ມື້ນີ້ມີແຕ່ຂ້ານ້ອຍຊິອ່ານພະຄຳໃຫ້ພໍ່ແມ່ພີ່ນ້ອງໄດ້ຟັງວ່າ ກ່ອນທີ່ພະເຢຊູຈະມາບັງເກີດນັ້ນ ເປັນແນວໃດເນາະ ຫຼືວ່າເພິ່ນໄດ້ບອກໄວ້ເນາະ ຕັ້ງແຕ່ກ່ອນທີ່ພະເຢຊູຈະໄດ້ມາບັງເກີດ. ແລ້ວກະຂ້ານ້ອຍຊິອ່ານຕອນທີ່ພະເຢຊູເຈົ້າໄດ້ມາບັງເກີດເນາະ ບໍ່ມີເທດສະໜາເນາະ ມີແຕ່ຊິອ່ານໃຫ້ຟັງ. ອາເມນ. ເພາະວ່າມື້ນີ້ແມ່ນສະເປຊຽວເນາະ ແບບຢູ່ໂບດໃຫຍ່ເພິ່ນກະເຮັດຄືກັນເນາະ ເປັນ Christmas Carol ເພິ່ນຮ້ອງແຕ່ເພງ ແລ້ວກະອ່ານພະຄຳພີ. ຂ້ານ້ອຍຈະໄດ້ອ່ານພະຄຳພີລູກາບົດທີ 1 ກ່ອນເນາະ ບົດທີ 1 ຂໍ້ 26 ເຖິງ 56 ແລ້ວກະຊິອ່ານພະຄຳພີລູກາບົດທີ 2 1 ເຖິງ 21 ເນາະ. ໂອເຄເນາະ ກ່ອນເຮົາຈະອ່ານ ກໍຂໍໃຫ້ເຮົາຮ່ວມໃຈກັນອະທິຖານກ່ອນເນາະ. ສາທຸການແດ່ພະລາຊາເຈົ້າ ຂອບພະຄຸນພະອົງສຳລັບຄວາມຮັກຄວາມເມດຕາຂອງພະອົງທີ່ມີແກ່ພວກນ້ອຍທຸກໆຄົນ. ຂອບພະຄຸນພະອົງສຳລັບສະຖານທີ່ ເວລາ ໂອກາດ ແລະ ເວລາທີ່ພະອົງໄດ້ໃຫ້ກັບພວກຂ້ານ້ອຍໄດ້ມາເຂົ້າເຝົ້າພະອົງໃນເຊົ້າວັນນີ້. ຕໍ່ໄປນີ້ພວກຂ້ານ້ອຍຈະໄດ້ອ່ານພະຄຳພີຂອງພະອົງ. ຂໍພະອົງຊົງເຈີມສະຕິປັນຍາແກ່ພວກຂ້ານ້ອຍທຸກຄົນດ້ວຍເຖີດ ໃຫ້ພວກຂ້ານ້ອຍໄດ້ເຂົ້າໃຈໃນພະວັດຈະນະຂອງພະອົງ ແລະ ນຳໃຊ້ໃນຊີວິດຂອງພວກຂ້ານ້ອຍໃຫ້ເປັນໄປຕາມນ້ຳພະໄທຂອງພະອົງເຖີດ. ພວກຂ້ານ້ອຍຮັກພະອົງ ອະທິຖານມອບທຸກສິ່ງມາໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ອາເມນ. ຢູ່ໃນພະຄຳພີລູກາເນາະ ບົດທີ 1 ຂໍ້ທີ 26 ເຖິງ 56 ເພິ່ນໄດ້ກ່າວວ່າ ເພິ່ນມີຫົວຂໍ້ວ່າ ທຳນວາຍເລື່ອງກຳເນີດຂອງພະເຢຊູ. ຂໍ້ທີ 26 ເພິ່ນວ່າ ເມື່ອເຖິງເດືອນຖ້ວນຫົກ ເທວະດາກາບຣີເອນ ໄດ້ຮັບໃຊ້ຈາກພະເຈົ້າມາຍັງເມືອງໜຶ່ງໃນແຂວງກາລີເລ ຊື່ນາຊາເຣັດ ມາຫາຍິງພົມມະຈາລີຄົນໜຶ່ງ ຊຶ່ງເປັນຄູ່ໝັ້ນຂອງຊາຍຄົນໜຶ່ງຊື່ໂຢເຊບ ຜູ້ເປັນເຊື້ອສາຍຂອງກະສັດດາວິດ. ນາງນັ້ນຊື່ມາຣີອາ. ເມື່ອເທວະດາມາເຖິງນາງແລ້ວ ຈຶ່ງເວົ້າວ່າ, ຈົ່ງຈະເລີນເຖີດ ເຈົ້າຜູ້ທີ່ຊົງໂຜດພະກະລຸນາປານີຫຼາຍ, ອົງພະຜູ້ເປັນເຈົ້າກໍຊົງສະຖິດຢູ່ກັບເຈົ້າ. ຝ່າຍມາຣີອາກໍຕົກສະທ້ານໃຈເພາະຖ້ອຍຄຳຂອງເທວະດານັ້ນ, ຈຶ່ງຮຳເພິງວ່າຄຳທັກທາຍນີ້ຈະໝາຍຄວາມວ່າຢ່າງໃດ. ແລ້ວເທວະດາໄດ້ກ່າວກັບນາງວ່າ, ມາຣີອາເອີຍ, ຢ່າສູ່ຢ້ານ, ເພາະວ່າເຈົ້າເປັນທີ່ຊົງພະກະລຸນາໂຜດແລ້ວ. ເບິ່ງແມ້, ເຈົ້າຈະມີທ້ອງ ແລະ ປະສູດບຸດຊາຍ, ຈົ່ງຕັ້ງຊື່ບຸດນັ້ນວ່າເຢຊູ. ພະບຸດນັ້ນຈະເປັນໃຫຍ່ ແລະ ຈະຊົງເອີ້ນວ່າພະບຸດຂອງຜູ້ສູງສຸດ. ອົງພະຜູ້ເປັນເຈົ້າຊົງປະທານພະທີ່ນັ່ງຂອງກະສັດດາວິດ ຜູ້ເປັນບັນພະບຸລຸດຂອງທ່ານໃຫ້ແກ່ທ່ານ. ແລະ ທ່ານຈະສະເຫວີຍລາດຄຸ້ມຄອງເຊື້ອສາຍຂອງຢາໂຄບສືບໆໄປເປັນນິດ, ແລະ ລາຊະອານາຈັກຂອງທ່ານຈະບໍ່ຮູ້ສິ້ນສຸດ. ຝ່າຍມາຣີອາຈຶ່ງທູນເທວະດານັ້ນວ່າ, ເຫດການນີ້ຈະເປັນໄປໄດ້ຢ່າງໃດ? ເພາະຂ້ານ້ອຍຍັງບໍ່ທັນໄດ້ຮ່ວມຮູ້ກັບຊາຍຈັກເທື່ອ. ເທວະດາໄດ້ຕອບນາງວ່າ, ພະວິນຍານບໍລິສຸດຈະສະເດັດລົງມາເທິງເຈົ້າ ແລະ ລິດເດດຂອງ ຂອງຜູ້ສູງສຸດຈະປົກຄຸມເຈົ້າໄວ້. ເຫດຊັ້ນນີ້ ບຸດທີ່ຈະເກີດມານັ້ນຈະໄດ້ເອີ້ນວ່າບໍລິສຸດ ຄືພະບຸດຂອງພະເຈົ້າ. ເບິ່ງແມ້ ເຖິງນາງເອລິຊາເບັດ ພີ່ນ້ອງຂອງເຈົ້າຜູ້ແກ່ຊະລາແລ້ວ ກໍຍັງມີທ້ອງຈະເກີດບຸດຊາຍເໝືອນກັນ. ບັດນີ້ນາງທີ່ເຂົາຖືວ່າເປັນຍິງໝັນ ກໍມີທ້ອງໄດ້ 6 ເດືອນແລ້ວ. ເພາະວ່າຝ່າຍພະເຈົ້າບໍ່ມີສິ່ງໃດທີ່ເຫຼືອພະກຳລັງ. ສ່ວນມາຣິອາກໍທູນວ່າ, ຂ້ານ້ອຍນີ້ແຫຼະເປັນຂ້ອຍຍິງຂອງອົງພະຜູ້ເປັນເຈົ້າ, ຂໍໃຫ້ບັງເກີດແກ່ຂ້ານ້ອຍຕາມຄຳຂອງເຈົ້າຄູເທີ້ນ. ແລ້ວເທວະດາຕົນນັ້ນກໍຈາກນາງໄປ. ມາຣິອາໄປຢ້ຽມຢາມເອລິຊາເບັດ. ຄາວນັ້ນມາຣິອາໄດ້ລຸກຂຶ້ນແລ້ວຮີບໄປຍັງເຂດພູເຂົາ ຄືໄປເຖິງເມືອງໜຶ່ງໃນແຂວງຢູດາ. ນາງໄດ້ເຂົ້າໄປໃນເຮືອນຂອງເຊກາຣິຢາ ທັກທາຍນາງເອລິຊາເບັດ. ພໍເມື່ອເອລິຊາເບັດໄດ້ຍິນຄຳທັກທາຍຂອງມາຣິອາ, ບຸດໃນທ້ອງຂອງຕົນກໍດີ້ນ ແລະ ເອລິຊາເບັດກໍເຕັມໄປດ້ວຍພະວິນຍານບໍລິສຸດ, ຈຶ່ງຮ້ອງຂຶ້ນດ້ວຍສຽງອັນດັງວ່າ, ນາງໄດ້ຮັບພະພອນໃນລະຫວ່າງພວກຜູ້ຍິງ ແລະ ບຸດໃນທ້ອງຂອງນາງໄດ້ຮັບພະພອນດ້ວຍ. ເປັນຊັ້ນໃດ ຂ້ານ້ອຍຈຶ່ງໄດ້ຮັບຄວາມເມດຕາຢ່າງນີ້, ຄືມານດາຂອງອົງພະຜູ້ເປັນເຈົ້າຂອງຂ້ານ້ອຍໄດ້ມາຫາຂ້ານ້ອຍ? ເພາະວ່າເບິ່ງແມ້, ພໍສຽງທັກທາຍຂອງນາງເຂົ້າຫູຂ້ານ້ອຍ, ລູກໃນທ້ອງຂອງຂ້ານ້ອຍໄດ້ດີ້ນດ້ວຍຄວາມຍິນດີ. ຄວາມສຸກມີແກ່ນາງທີ່ໄດ້ເຊື່ອວ່າຈະສຳເລັດຕາມພະຄຳພີທີ່ນາງໄດ້ຮັບຈາກອົງພະຜູ້ເປັນເຈົ້າ. ເພງສັນລະເສີນຂອງມາຣິອາ. ສ່ວນມາຣິອາກໍກ່າວວ່າ, ຈິດໃຈຂອງຂ້າພະເຈົ້າສັນລະເສີນຍ້ອງຍໍອົງພະຜູ້ເປັນເຈົ້າ, ແລະ ຈິດວິນຍານຂອງຂ້າພະເຈົ້າກໍເກີດຄວາມຍິນດີໃນພະເຈົ້າ ຜູ້ຊົງໂຜດໃຫ້ຂ້າພະເຈົ້າພົ້ນ. ເພາະພະອົງຊົງທອດພະເນດຖານະອັນຍາກຕ່ຳຕ້ອຍແຫ່ງຂ້ອຍຍິງຂອງພະອົງ. ເບິ່ງແມ້, ຕັ້ງແຕ່ໄປນີ້ ຄົນທຸກສະໄໝຈະເອີ້ນຂ້າພະເຈົ້າວ່າຜາສຸກ. ເພາະວ່າຜູ້ຊົງລິດໄດ້ຊົງກະທຳການໃຫຍ່ແກ່ຂ້າພະເຈົ້າ. ພະນາມຂອງພະອົງກໍບໍລິສຸດ. ພະກະລຸນາຂອງພະອົງກໍມີແກ່ບັນດາຜູ້ຍຳເກງພະອົງ, ທັງຊົ່ວນີ້ ແລະ ຊົ່ວໜ້າສືບໆໄປ. ພະອົງຊົງສະແດງລິດດ້ວຍພະກອນຂອງພະອົງ. ພະອົງຊົງທຳໃຫ້ຄົນທີ່ມີຈິດຄຶດຈອງຫອງພັດພາກຈາກກັນ. ພະອົງຊົງຖອດເຈົ້ານາຍລົງຈາກພະທີ່ນັ່ງ ແລະ ໄດ້ຊົງຍົກຜູ້ຍາກຕ່ຳຂຶ້ນ. ພະອົງຊົງໂຜດໃຫ້ຄົນອຶດຢາກອີ່ມດ້ວຍຂອງດີ ແລະ ຊົງກະທຳໃຫ້ຄົນຮັ່ງມີໄປມືເປົ່າ. ພະອົງຊົງຊ່ອຍອິດສະຣາເອນຜູ້ຮັບໃຊ້ຂອງພະອົງ, ຄືພະອົງຊົງຈື່ຈຳພະເມດຕາຂອງພະອົງ ທີ່ມີຕໍ່ອັບຣາຮາມ ແລະ ຕໍ່ເຊື້ອສາຍຂອງເພິ່ນເປັນນິດ, ຕາມທີ່ພະອົງໄດ້ຊົງບອກໄວ້ກັບບັນພະບຸລຸດຂອງພວກເຮົາ. ແລ້ວມາຣິອາໄດ້ອາໄສຢູ່ກັບນາງເອລິຊາເບັດປະມານ 3 ເດືອນ, ຈຶ່ງໄດ້ກັບຄືນໄປເຮືອນຂອງຕົນ. ນີ້ຄືພະທຳຂອງພະເຈົ້າເນາະ. ເຮົາກຳລັງຈະອ່ານໃນພະຄຳລູກາ ບົດທີ 2 ຂໍ້ 1 ຫາ 21 ເນາະ. ຕ້ອງເອົາແວ່ນຕາກ່ອນ. ຕົວທຳອິດທີ່ຂ້ານ້ອຍໄດ້ອ່ານໄປນັ້ນກໍຄື ເພິ່ນໄດ້ທຳນວາຍໄວ້ເນາະ ວ່າພະເຢຊູຊິມາເກີດ ແລ້ວກໍມີເທວະດາມາບອກ. ບັດນີ້ແມ່ນພະເຢຊູກຳລັງເກີດເນາະ ໃນພະທຳລູກາບົດທີ 2 ຂໍ້ 1 ເຖິງ 21 ເນາະ. ມີຫົວຂໍ້ວ່າພະກຳເນີດຂອງພະເຢຊູ. ຢູ່ມາໃນຄາວນັ້ນ ມີຄຳສັ່ງຈາກກາຊາ ໂອກຸສໂຕ ໃຫ້ຈົດທະບຽນສຳມະໂນຄົວທົ່ວແຜ່ນດິນ. ການຈົດທະບຽນສຳມະໂນຄົວເທື່ອຕົ້ນນີ້ເກີດຂຶ້ນເມື່ອເວລາເກລິນີໂອເປັນຜູ້ປົກຄອງແຂວງຊີເຣຍ. ຄົນທັງປວງຕ່າງຄົນກໍຕ່າງໄປຂຶ້ນທະບຽນຍັງເມືອງຂອງຕົນ. ຝ່າຍໂຢເຊບກໍຂຶ້ນຈາກເມືອງນາຊາເຣັດ ແຂວງກາລີເລ ເຖິງເມືອງຂອງດາວິດ ຊື່ເບັດເລເຮັມ ແຂວງຢູດາຍ ແລະ ເພິ່ນເປັນເຊື້ອສາຍ ແລະ ວົງສະກຸນດຽວກັບດາວິດ ເພື່ອຈະຂຶ້ນທະບຽນສຳມະໂນຄົວພ້ອມກັບນາງມາຣິອາ ຄູ່ໝັ້ນຂອງຕົນ. ສ່ວນມາຣິອາກໍກຳລັງມີທ້ອງຢູ່. ເມື່ອເຂົາທັງສອງຍັງຢູ່ທີ່ນັ້ນ, ກໍເຖິງເວລາທີ່ມາຣິອາຈະປະສູດບຸດ. ນາງຈຶ່ງໄດ້ປະສູດບຸດຜູ້ກົກ, ເອົາຜ້າອ້ອມພັນ ແລະ ວາງໄວ້ໃນຮັງຫຍ້າ, ເພາະບໍ່ມີບ່ອນວ່າງສຳລັບເຂົາໃນໂຮງແຮມ. ເທວະດາປາກົດແກ່ບັນດາຜູ້ລ້ຽງແກະ. ໃນແຖບນັ້ນມີພວກລ້ຽງແກະທີ່ນອນເຝົ້າຝູງແກະຂອງເຂົາຢູ່ທົ່ງໃນເວລາກາງຄືນ. ແລະ ມີເທວະດາຕົນໜຶ່ງຂອງອົງພະຜູ້ເປັນເຈົ້າໄດ້ມາປາກົດແກ່ເຂົາ ແລະ ລັດສະໝີຂອງອົງພະຜູ້ເປັນເຈົ້າໄດ້ສ່ອງຮອບເຂົາ ແລະ ເຂົາໄດ້ຕົກສະທ້ານໃຈຫຼາຍ. ຝ່າຍເທວະດາຕົນນັ້ນກໍກ່າວຕໍ່ເຂົາວ່າ, ຢ່າສູ່ຢ້ານ, ເພາະນີ້ແຫຼະ ເຮົານຳເອົາຂ່າວດີມາປະກາດໃຫ້ພວກເຈົ້າຮູ້, ຊຶ່ງເປັນທີ່ຊື່ນຊົມຍິນດີອັນໃຫຍ່ແກ່ພົນລະເມືອງທັງໝົດ. ເພາະວ່າໃນວັນນີ້ພະຜູ້ໂຜດໃຫ້ພົ້ນອົງໜຶ່ງ ຄືພະຄຣິດເຈົ້າ ມາບັງເກີດໃນເມືອງດາວິດສຳລັບເຈົ້າທັງຫຼາຍ. ອັນນີ້ຈະເປັນໝາຍສຳຄັນແກ່ເຈົ້າທັງຫຼາຍ ຄືພວກເຈົ້າຈະໄດ້ພົບກຸມານຕົນໜຶ່ງພັນຜ້າອ້ອມນອນຢູ່ໃນຮັງຫຍ້າ. ໃນທັນໃດນັ້ນ ມີກອງທັບສະຫວັນໝູ່ໃຫຍ່ມາຢູ່ກັບເທວະດາຕົນນັ້ນ ຮ່ວມສັນລະເສີນພະເຈົ້າວ່າ, ພະລັດສະໝີຈົ່ງມີແດ່ພະເຈົ້າໃນທີ່ສູງສຸດ ແລະ ແຜ່ນດິນໂລກຈົ່ງມີສັນຕິສຸກແກ່ມະນຸດທັງປວງທີ່ພະອົງຊົງຊອບພະໄທນັ້ນ. ເມື່ອເທວະດາເຫຼົ່ານັ້ນໄປຈາກເຂົາຂຶ້ນສູ່ສະຫວັນແລ້ວ, ພວກລ້ຽງແກະໄດ້ເວົ້າກັນວ່າ, ເຮົາພາກັນໄປເມືອງເບັດເລເຮັມເທາະ, ໄປເບິ່ງເຫດການທີ່ເກີດຂຶ້ນ, ຊຶ່ງອົງພະຜູ້ເປັນເຈົ້າໄດ້ຊົງແຈ້ງແກ່ເຮົານັ້ນ. ເຂົາກໍຮີບໄປແລ້ວພົບມາຣິອາກັບໂຢເຊບ ແລະ ເຫັນກຸມານນັ້ນນອນຢູ່ໃນຮັງຫຍ້າ. ເມື່ອເຂົາໄດ້ເຫັນກໍເລົ່າເລື່ອງທີ່ເຂົາໄດ້ຍິນເຖິງກຸມານນັ້ນ. ຄົນທັງປວງທີ່ໄດ້ຍິນກໍປະຫຼາດໃຈດ້ວຍຖ້ອຍຄຳທີ່ພວກລ້ຽງແກະໄດ້ບອກແກ່ເຂົາ. ຝ່າຍມາຣິອາກໍເກັບບັນດາສິ່ງເຫຼົ່ານີ້ໄວ້ໃນໃຈ ແລະ ຄິດຮຳເພິງຢູ່. ພວກລ້ຽງແກະຈຶ່ງກັບໄປຍ້ອງຍໍສັນລະເສີນພະເຈົ້າ ເພາະເຫດການທັງປວງທີ່ເຂົາໄດ້ຍິນ ແລະ ໄດ້ເຫັນຕາມທີ່ໄດ້ບອກໄວ້ກັບເຂົານັ້ນ. ເມື່ອຄົບ 8 ວັນແລ້ວ ເປັນວັນໃຫ້ພະກຸມານນັ້ນຮັບພິທີຕັດ, ເຂົາຈຶ່ງໃສ່ຊື່ພະກຸມານນັ້ນວ່າເຢຊູ, ຕາມທີ່ເທວະດາໄດ້ບອກໄວ້ກ່ອນ, ເມື່ອພະກຸມານນັ້ນຍັງບໍ່ທັນໄດ້ປະຕິສົນທິໃນທ້ອງ. ນີ້ຄືພະທຳຂອງພະເຈົ້າເນາະ. ພໍ່ແມ່ພີ່ນ້ອງທີ່ຮັກໃນອົງພະເຢຊູ, ມື້ນີ້ພວກເຮົາກໍມີແຕ່ອ່ານໃຫ້ຟັງເນາະ, ແຕ່ຂ້ານ້ອຍມີອັນໜຶ່ງຊິເວົ້າໃຫ້ພໍ່ແມ່ພີ່ນ້ອງຟັງ. ພໍ່ແມ່ພີ່ນ້ອງເຫັນໃນທີ່ຂ້ານ້ອຍໄດ້ອ່ານໄປເມື່ອກີ້ເນາະ ໃນຂໍ້ທີ່ວ່າ ໃນຂໍ້ທີ 17 ເນາະ 17 ເພິ່ນວ່າ ເມື່ອເຂົາໄດ້ເຫັນ ກໍເລົ່າເລື່ອງທີ່ເຂົາໄດ້ຍິນເຖິງກຸມານນັ້ນ. ຄົນທັງປວງກໍປະຫຼາດໃຈດ້ວຍຖ້ອຍຄຳທີ່ພວກລ້ຽງແກະໄດ້ບອກເຂົາ. ພີ່ນ້ອງ ນັ້ນກໍແມ່ນພວກລ້ຽງແກະເນາະ ບໍ່ໄດ້ວ່າເປັນບັນດາອາຈານເຖົ້າແກ່ຫຍັງເນາະ ເພາະພະເຈົ້າຊົງໃຊ້ທຸກໆຄົນ ພີ່ນ້ອງ. ບໍ່ວ່າເຮົາຈະເປັນຜູ້ມີຄວາມຮູ້ ຜູ້ບໍ່ມີຄວາມຮູ້ ໃນເມື່ອພະເຈົ້າໃຊ້ເຮົາແລ້ວ ເຮົາກໍເຮັດໄດ້ເນາະ. ພວກລ້ຽງແກະເຂົາເຈົ້າກໍເຮັດ ອັນນັ້ນແມ່ນການປະກາດ ປະກາດເລື່ອງຂອງພະເຈົ້າ. ພວກລ້ຽງແກະເຂົາເຈົ້າໄດ້ໄປປະກາດ ໄປເວົ້າໃຫ້ຄົນຟັງ ເລື່ອງທີ່ວ່າພະເຢຊູໄດ້ມາບັງເກີດ. ນີ້ຄືເປັນການປະກາດເຖິງພະເຢຊູໄດ້ມາຊົງໂຜດເຮົາທຸກໆຄົນເນາະ. ເພາະສະນັ້ນແລ້ວ ໃນເມື່ອພະເຈົ້າໃຊ້ເຮົາ ເຮົາຊິເປັນແນວໃດກໍຢ່າເນາະ ເຮົາຊິບໍ່ມີຄວາມຮູ້ກໍຢ່າ ແຕ່ພະເຈົ້າເປັນຜູ້ເວົ້າຢູ່ໃນເຮົາເນາະ ບໍ່ແມ່ນເຮົາເວົ້າເອງ ເພາະວ່າເຮົາບໍ່ມີຫຍັງນອກຈາກພະເຈົ້າ. ມະນຸດເຮົາທຸກຄົນ ຖ້ານອກຈາກພະເຈົ້າແລ້ວ ເຮົາບໍ່ມີຫຍັງທັງນັ້ນເນາະ. ເອເມນ. ມາຮ່ວມໃຈກັນອະທິຖານເນາະ. ສາທຸການແດ່ພະລາຊະບິດາເຈົ້າ, ຂອບພະຄຸນພະອົງສຳລັບພະວັດຈະນະຂອງພະອົງໃນເຊົ້າວັນນີ້. ຂໍໃຫ້ພວກຂ້ານ້ອຍໄດ້ຈົດຈຳ, ຂໍໃຫ້ພວກຂ້ານ້ອຍໄດ້ຮູ້ວ່າພະອົງໄດ້ສະເດັດລົງມາເພື່ອພວກຂ້ານ້ອຍທຸກໆຄົນ, ເພື່ອໄຖ່ຄວາມຜິດບາບຂອງພວກຂ້ານ້ອຍທຸກໆຄົນ. ເມື່ອທີ່ພວກຂ້ານ້ອຍໄດ້ຮັບເອົາພະອົງ, ໃຫ້ພະອົງໄດ້ມາເປັນທີໜຶ່ງໃນຊີວິດຂອງພວກຂ້ານ້ອຍ. ທຸກຢ່າງໃຫ້ພະອົງຊົງເປັນຜູ້ນຳພາພວກຂ້ານ້ອຍດ້ວຍ. ພວກຂ້ານ້ອຍຂໍມອບຊີວິດຈິດໃຈຂອງພວກຂ້ານ້ອຍໄວ້ກັບພະອົງ, ຂໍໃຫ້ພະອົງຊົງນຳພາຊີວິດຂອງພວກຂ້ານ້ອຍທຸກໆວັນ. ພວກຂ້ານ້ອຍຮັບພະອົງດ້ວຍອະທິຖານມອບທຸກສິ່ງມາໃນພະນາມຂອງພະອົງພະມະຫາເຢຊູຄຣິດເຈົ້າ. ເອເມນ. ເອເມນ. ເປັນສິນມະຫາສະໜິດເນາະ. ພໍ່ແມ່ພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າ, ນີ້ຄືໂຕະທີ່ພະເຢຊູຄຣິດເຈົ້າໄດ້ຕັ້ງຂຶ້ນໄວ້ເພື່ອເຮົາທຸກໆຄົນ ແລະ ພະອົງເຊີນພວກເຮົາທຸກໆຄົນ, ພະອົງຍິນດີຕ້ອນຮັບພວກເຮົາທຸກໆຄົນທີ່ຈະຢາກເຂົ້າມາຫາໂຕະນີ້ ແລະ ກໍຮັບເອົາຂອງຂວັນອັນລ້ຳຄ່າທີ່ພະອົງໄດ້ມີໃຫ້ແກ່ເຮົາ, ນັ້ນກໍຄືຊີວິດອັນຕະຫຼອດໄປ. ໃນຄືນທີ່ພະເຢຊູເຈົ້າຈະຊົງຖືກທໍລະຍົດນັ້ນ, ພະອົງໄດ້ຊົງຈັບເອົາເຂົ້າຈີ່ຂຶ້ນມາ ແລະ ເມື່ອໂມທະນາຂອບພະຄຸນແລ້ວ, ພະອົງຊົງຫັກເຂົ້າຈີ່ນັ້ນ ແລະ ຍື່ນໃຫ້ສາວົກຂອງພະອົງ ແລະ ຊົງກ່າວວ່າ, ນີ້ຄືກາຍຂອງເຮົາທີ່ຫັກອອກເພື່ອເຈົ້າທັງຫຼາຍ. ຈົ່ງເຮັດສິ່ງນີ້ເພື່ອເປັນການລະນຶກເຖິງເຮົາ. ແລະ ຢ່າງດຽວກັນນັ້ນ, ພະອົງໄດ້ຊົງຈັບເອົາຈອກຂຶ້ນມາ, ເມື່ອໂມທະນາຂອບພະຄຸນແລ້ວ, ພະອົງຊົງກ່າວວ່າ, ນີ້ຄືພະສັນຍາອັນໃໝ່ທີ່ເຮົາໄດ້ມີໃຫ້ແກ່ເຈົ້າ, ຄືພະໂລຫິດຂອງເຮົາເອງ ທີ່ໄດ້ສິ້ນພະຊົນບົນໄມ້ກາງແຂນເພື່ອຄວາມຜິດບາບຂອງເຈົ້າທັງຫຼາຍ. ຈົ່ງເຮັດສິ່ງນີ້ເພື່ອເປັນການລະນຶກເຖິງເຮົາ. ແລະ ທຸກໆຄັ້ງທີ່ເຮົາໄດ້ກິນ ແລະ ດື່ມຈາກຈອກນີ້, ຈົ່ງໃຫ້ເຮົາກິນ ແລະ ດື່ມເພື່ອເປັນການລະນຶກເຖິງອົງພະເຢຊູຄຣິດເຈົ້າ, ຈົນກວ່າພະອົງຈະສະເດັດກັບມາຫາພວກເຮົາອີກ. ອາເມນ. ໃຈກັນອະທິຖານເນາະ. ສາທຸການແດ່ພະລາຊະບິດາເຈົ້າ, ຂອບພະຄຸນພະອົງສຳລັບຄວາມຮັກ, ຄວາມເມດຕາຂອງພະອົງທີ່ມີແກ່ພວກເຮົາທຸກໆຄົນ. ຂອບພະຄຸນພະອົງທີ່ໄດ້ສິ້ນພະຊົນບົນໄມ້ກາງແຂນເພື່ອຄວາມຜິດບາບຂອງລູກທັງຫຼາຍ. ພວກຂ້ານ້ອຍຮັບພະອົງ ແລະ ອະທິຖານມອບທຸກສິ່ງໃຫ້ແກ່ພະອົງ ໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ອາເມນ. ນີ້ຄືພະກາຍຂອງພະຄຣິດທີ່ຫັກອອກ. ແລະ ນັ້ນຄືພະກາຍຂອງພະຄຣິດທີ່ຫັກອອກໄປແລ້ວ. ພະກາຍຂອງພະຄຣິດທີ່ຫັກອອກ. ອາເມນ. າຍທຸກຈິດຮັບເອົາ. ມື້ນີ້ກໍປະກາຍຄວາມຄິດຮັບເອົາ. ຂໍນີ້ປະກາຍຄວາມຄິດຮັບເອົາ. ນີ້ປະກາຍຄວາມຄິດຮັບເອົາ. ໂອລາ ນີ້ປະກາຍຄວາມຄິດຮັບເອົາ. ບາງຄຳ ນີ້ປະກາຍຄວາມຄິດຮັບເອົາ. ນີ້ປະກາຍ Brother Tony, this is the body of Christ broken for you. Brother Tony, this is the blood of Christ shed for you. Thank you, Lord Jesus. We love you, Lord Jesus. Amen. ປະກາດຂອງພວກເຮົາກັນເນາະ. ແຈກອາຫານກໍແມ່ນມື້ວານນີ້ເນາະ. ຂອບໃຈນຳພໍ່ແມ່ພີ່ນ້ອງ ຂໍພະເຈົ້າອວຍພອນທີ່ຜູ້ໃດໄດ້ມາຊ່ອຍເພິ່ນເນາະ. ແລ້ວກະຮຽນພະຄຳພີເຮົາກະຄືເກົ່າເນາະ ເພາະວ່າທິດຕໍ່ໄປນີ້ຍັງຊິແມ່ນ ຍັງບໍ່ແມ່ນທິດທຳອິດເທື່ອເນາະ ເປັນທິດທີຫ້າ. ໂຊຮຽນພະຄຳພີເຮົາກະຄືເກົ່າ. ແລ້ວກະເພິ່ນມີ Christmas Eve Service ເນາະ ເພິ່ນມີນະມັດສະການໃນມື້ Christmas Eve ວັນທີ 24 ເນາະ ມັນກະແມ່ນວັນອັງຄານເນາະ ວັນຈັນວັນທີ 23 ອັງຄານວັນທີ 24 ເພິ່ນມີ Christmas Eve Service ຂໍໃຫ້ພີ່ນ້ອງສາມາດມາຮ່ວມນຳເພິ່ນໄດ້ເນາະ ເວລາ 5 ໂມງແລງ ຢູ່ໂບດໃຫຍ່. ເພິ່ນຊິມີ candlelight ເນາະ ເພິ່ນທຸກໆປີຫັ້ນແຫຼະ ໄຕ້ທຽນ ເພິ່ນຊິມີນະມັດສະການ Christmas Eve ເນາະ. ແລ້ວກະ ຕົວນັ້ນກະຄືເກົ່າເນາະ ຟື້ນຟູບຸລຸດສະຕີເດືອນໜຶ່ງ ວັນທີ 25 ເວລາ 9 ໂມງເຄິ່ງ ທີ່ເຟີມເນາະ. ຂ້ານ້ອຍກໍມີເທົ່າຫັ້ນເນາະ. ໂອ້ ແລ້ວກໍມື້ນີ້ມີອັນນ່າ ໂບດບັບຕິດເນາະ ໂບດບັບຕິດເພິ່ນໄດ້ເຊີນເຮົາວ່າໃຫ້ໄປຮ່ວມອັນນ່າ ຄຣິສມາສເນາະ ເພິ່ນເຮັດຄຣິສມາສຢູ່ໂບດ ເພິ່ນກິນເຂົ້າ ເພິ່ນເຊີນເຮົາວ່າໃຫ້ໄປຮ່ວມ. ພໍ່ແມ່ພີ່ນ້ອງຄິດວ່າແນວໃດ? ເຮົາຊິໄປຮ່ວມນຳເພິ່ນບໍ່? ຄັນເຮົາໄປຮ່ວມນຳເພິ່ນ ເຮົາເລີກນີ້ແລ້ວເຮົາໄປເລີຍ ກໍໄດ້ນະມັດສະການເພິ່ນ ເພາະວ່າເຂົາເຈົ້ານະມັດສະການ 11 ໂມງ. ເຮົາສະກິບ ບໍ່ຮຽນໜັງສື ບໍ່ຮຽນພະຄຳພີ ບໍ່ມີໂຮງຮຽນ Sunday ບໍ່ມີໂຮງຮຽນ Sunday School ແລ້ວເຮົາໄປຮ່ວມນຳເພິ່ນ ເພິ່ນມີອາຫານ First Baptist ອ້າຍເຄີຍໄປຢູ່ ອ້າຍບໍ່ເຄີຍໄປຫາເພິ່ນ Chinese First Chinese Baptist ນັ້ນແຫຼະ ເປັນຄົນລາວ. ບໍ່ໄດ້ແມ່ນໂບດອາຈານກຳແພງເດ້ ແມ່ນໂບດບັບຕິດ. ອັນນີ້ຄືກັນ ອັນນີ້ UPC ບໍ່ແມ່ນໂບດຂ້ານ້ອຍ. ອາຈານກຳແພງເປັນຜູ້ບັນຊາຢູ່ຫັ້ນ. ຄັນວ່າບັບຕິດແລ້ວກໍແມ່ນໂບດບັບຕິດ First Baptist ເນາະ. ແລ້ວກໍຄັນເວົ້າຊື່ອາຈານຈັ່ງຮູ້ ໂອ້ ເຈົ້າໜ້າຊິເວົ້າຊື່ອາຈານ. ໂອເຄ ພໍ່ແມ່ພີ່ນ້ອງຄິດວ່າແນວໃດ ໄປຮ່ວມເພິ່ນບໍ່? ໂອເຄ ຊັ້ນເຮົາກໍ ຄັນຊັ້ນເຮົາແລ້ວນີ້ແລ້ວເຮົາກໍອອກໄປເລີຍເນາະ. ໂອເຄ ຂ້ານ້ອຍມີແຕ່ເທົ່ານັ້ນ ຊັ້ນແລ້ວເຮົາກໍ ໄປບໍ່ເຈົ້າ? ບໍ່ໄດ້ຍິນ ໃສ່ຫູ ໄດ້ຍິນຢູ່ບໍ່? ວ່າຫຍັງ? ໂອເຄເນາະ ເຮົາຮ້ອງເພງສຸດທ້າຍນຳກັນ. ຂໍໃຫ້ພະຄຸນຄວາມຮັກ ແລະ ສັນຕິສຸກທີ່ມາຈາກອົງພະເຢຊູຄຣິດເຈົ້າ ຈົ່ງສະຖິດຢູ່ກັບພໍ່ແມ່ພີ່ນ້ອງທຸກໆທ່ານຕະຫຼອດໄປ. ແຈກພີ່ນ້ອງກັນດ້ວຍ. ອາເມນ.